ຈັກມື້ແລ້ວບໍ່ໄດ້ອາບນ້ຳເນາະ? ສີ່ມື້ນີ້ຕິ? ສາມມື້ນີ້ ສາມມື້ນີ້ຫວາ? ເອົາ ເວົ້າຄວາມຈິງນີ້ ນ້ອງເບິ່ງໄດ້ ຄັນວ່າບໍ່ອາບແທ້ໆ ມື້ອື່ນອາດຊິຈັດການໃຫ້ນອນ ອາດຊິໃຫ້ນອນນຳອີແພດແທ້ ນອນອີແພດ. ແມ່ມີກໍບໍ່ນອນນຳ. ແມ່ນແຫຼະ ແມ່ນໆ ຜູ້ໃດອາບນ້ຳແລ້ວນອນນຳຜູ້ນັ້ນ. ຄັນບໍ່ອາບນ້ຳແລ້ວ ຄັນອ້ວຍແລ້ວນອນນຳຜູ້ອ້ວຍຫັ້ນ. ມື້ນີ້ເວົ້າຄວາມຈິງເດ້ ບໍ່ເວົ້າຕົວະເດ້ນີ້ນະ ນ້ອງຕິດຕາມເດີ. ກູຂໍຄວາມຊ່ວຍເຫຼືອນຳມຶງແດ່ ຫາມຶງບອກອັນສາວລີອາບນ້ຳແດ່ ບໍ່ໄດ້ອາບນ້ຳສີ່ມື້ແລ້ວນີ້ ເຫັນບໍ່? ໂອ້ ບໍ່ແມ່ນ ເຫັນບໍ່? ສະບາຍດີສາວລີ. ສະບາຍດີ. ຈື່ບໍ່? ເອົ້າ ຈື່ບໍ່? ແຍ່ຊ່າງ. ສະບາຍດີ. ສະບາຍດີ. ໂອ້ ສາວລີຈື່ຢູ່. ສ່ຽວ ສະບາຍດີເດີ. ບອກໃຫ້ອາບນ້ຳແມ່ ສາມມື້ ສີ່ມື້ແລ້ວບໍ່ອາບນ້ຳນະສ່ຽວ. ອາບນ້ຳເດີ ສາວລີເດີ ຈັກໜ້ອຍເບຍຊ່າງຊິໄປຢາມ. ໂດຍ ຈັກໜ້ອຍຂ້ອຍຊິໄປອາບ. ເອີ ນັ້ນ ໄປອາບເດີ. ໂອ້ ເຫັນບໍ່ສ່ຽວ ຄັນໂຕວ່າໂຕບໍ່ມາແລ້ວ ອັນໂຕບໍ່ມາແລ້ວ ອັນນັ້ນ ໂຕບໍ່ມາແລ້ວ ລາວຊິບໍ່ອາບວ່າຊັ້ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມແລງພີ່ນ້ອງເອີຍ. ເມື່ອກີ້ນີ້ກະທາງເຄີຍໄລ່ເນາະ ເພິ່ນກະໄດ້ມາບອກວ່າ ອ້າຍບຸນນຳ ອັນເຈົ້າຂໍຄວາມຊ່ວຍເຫຼືອນຳອ້າຍແດ່ ໄປບອກສາວລີໃຫ້ແດ່ ໃຫ້ອາບນ້ຳອາບໃນແດ່ຊັ້ນ ເພິ່ນບໍ່ອາບນ້ຳມາສາມວັນລະ. ມື້ນີ້ກະເປັນມື້ທີສາມ ຫຼື ມື້ທີສີ່ແລ້ວແມ່ນີ້ເນາະ. ໄປເບິ່ງນຳກັນ. ບໍ່ເຮັດຫຍັງພີ່ນ້ອງເອີຍ. ໂອ້ ສາວຕິກກະມາຫຼິ້ນນີ້ເນີ. ເອີ ໂດຍ ໂທ້ ໂອ້ ກິນເຂົ້າກິນນ້ຳກັນແລ້ວບໍ່? ໂອ້ຍ ຍັງຢູ່ ສະບາຍດີອ້າຍ. ໂດຍ ສະບາຍດີນ້ອງ. ເປັນຈັ່ງໃດເກາະ ນ້ອງເວົ້າເມື່ອກີ້ວ່າສາວລີບໍ່ອາບນ້ຳ ຢາກໃຫ້ສາວລີອາບນ້ຳດຽວນີ້ ໄປອາບນ້ຳໄດ້ໄປ. ຈັກມື້ແລ້ວບໍ່ໄດ້ອາບນ້ຳເນາະ? ສີ່ມື້ນີ້ຕິ? ສາມມື້ນີ້ ສາມມື້ນີ້ຫວາ? ເອີ ປາ ແນວໃດກະອັນນັ້ນຊະ ໄປອາບນ້ຳຊະນ້ອງເອີຍ. ອ້ວຍກໍເໝັນອັກແຈະໄດ໋. ແນ່ ເຫັນບໍ່ ຂະໜາດແມ່ເຖົ້າມີລາວຍັງຫົວຂວັນແລ້ວນີ້ນະ. ແມ່ເຖົ້າມີລາວອາບແລ້ວຕິ? ແມ່ເຖົ້າມີອາບບໍ່? ອາບແລ້ວ. ເອີ ອາບແລ້ວ. ເອີຍ ອັນນັ້ນກໍໄດ້. ເປັນຈັ່ງໃດ ບໍ່ຢາກອາບເນີ? ໂອ້ ອ້າຍບໍ່ຢາກອາບ. ອ້າວ ຫຍັງບໍ່ຢາກອາບ ຜົວກໍເໝັນໂອ້. ເໝັນກໍນອນບ່ອນນອກ ກໍນອນຕັງນອກ. ໂອ້ຍ ເໝັນກໍພີ່ຊາຍນອນຕັງນອກ ກໍນອນບ່ອນເດີ. ໂອ້ຍ ເຮັດຈັ່ງໃດວະ? ສາວຕິກອາບແລ້ວນີ້? ບໍ່ ນ້ອງບໍ່ອາບ. ຈັກມື້ແລ້ວບໍ່ອາບນະ? ອ້າວ ບໍ່ອາບແລ້ວຜົມປຽກແລ້ວ ຂີ້ຕົວະເນາະ. ແມ່ນ ອັນນີ້ແມ່ນ ບໍ່ ສາວຕິກເຫັນອາບມາແລ້ວເນາະ. ອາບມາແລ້ວ ສາວຕິກນະ. ຂີ້ຕົວະເປັນໄດ໋ ຢາກຢອກ ແຕ່ວ່າອັນນີ້ນີ້ ໂອ້ ພີ່ນ້ອງ ບໍ່ໄດ້ຢອກເດ້ ໄດ້ເວົ້າຂອງແທ້ເດ້ນີ້ນະ. ບໍ່ອາບນ້ຳມາສາມມື້ແລ້ວ ມື້ອື່ນກໍເປັນສີ່ມື້ເດ້ເນາະ. ປາ ຕື່ມຈັກໜ້ອຍ ເປີດງານໃຫຍ່ ເຈົ້ານາຍມາ ແຂກມາຫຼາຍຄົນໄດ໋ເນາະ ອາຍເຂົາໄດ໋ ຍ່າງກາຍຄອມເມັນນີ້ ເຂົາອັດດັງກ່ອນ ອາຍເຂົາກໍ. ບ່າວຕຽງທອງກໍຊິມາ ບ່າວ ອ້າຍຕຽງຄຳກໍຊິມານີ້ ໂອ້ຍ. ເຮັດຈັ່ງໃດ ມື້ນີ້ນີ້ວຽກ ລາຍງານດູວຽກສາວລີເຮັດຫຍັງແດ່ມື້ນີ້ນະ? ບໍ່ໄດ້ຫຍັງເລີຍເນາະ ຕັ້ງແຕ່ເຊົ້າມາເນາະ. ບໍ່ໄດ້ຫຍັງເລີຍ ມີແຕ່ ໄດ້ວ່າວຽກນອນອ້າຍ ວຽກນອນ. ໂອ້ ວຽກນອນ ວຽກດຽວ ວຽກນອນ ພີ່ນ້ອງເອີຍ. ເນາະ ແນວໃດກໍອາບນ້ຳຊະນອນອາຍເຂົາເນາະ ຕົວເອງເປັນຄົນທີ່ວ່າມີຊື່ສຽງກໍເນາະ. ໂອ້ ໄປໃສໃຜຊິບໍ່ຮູ້ເນາະ ສາວລີເນາະ ແມ່ນບໍ່ຕິກ? ມາດັງຊະນີ້ລະ ເຂົາບໍ່ຢາກມາເບິ່ງກໍ ຕົວເອງອວຍນັ້ນນີ້ນະ. ບອກໃຫ້ໜຶ້ງເຂົ້າກໍບໍ່ໜຶ້ງ ບອກໃຫ້ລ້າງຖ້ວຍກໍບໍ່ລ້າງ ບອກໃຫ້ໄປເຮັດວຽກກໍບໍ່ໄປ ວ່າຄ້ານຢ່າງດຽວ ພີ່ນ້ອງເອີຍ. ປາ ເຮັດແນວໃດແນວນີ້ນະ ບໍ່ໄດ້ຕິເນາະ. ນ້ອງອາຍຄອມຊະ. ໄປອາບນ້ຳໄປ ເຫັນບໍ່ ຜົວກໍບອກໃຫ້ຂໍລະ ຜົວກໍຂໍລະ ຢາກໃຫ້ໄປອາບນ້ຳໄປ. ຢ່າຫົວນາ ໄປອາບນ້ຳໄປ ມື້ໜຶ່ງເຂົາກໍນັ້ນແຫຼະ. ຄຳຮູ້ໄດ້ເມຍນະ. ອ້າຍຂີ້ແກ້ວກໍຊິເອົາຈານໂທລະທັດມາໃຫ້ອັນສາວຕິກ ແລ້ວກໍໄດ້ເບິ່ງໜັງແລ້ວບັດນີ້. ດຽວນີ້ນີ້ FC ນີ້ເຂົາເບິ່ງໄດ້ ຜູ້ໃດດຸ ຜູ້ໃດໝັ່ນ ຜູ້ໃດຄ້ານເນາະ. ໂດຍ. ຄືດຽວນີ້ອ້າຍຄູນລາວໝັ່ນນີ້ ລາວກໍຊິໄດ້ໂທລະທັດ ລາວຊິໄດ້ເກັບແສງໄດ໋. ອ້າຍຄູນ ແລ້ວຕົວເອງນີ້ຂີ້ຄ້ານນີ້ ເຂົາຊິມາໃຫ້ຕົວເອງ ເຂົາກໍບໍ່ໃຫ້ ເພາະວ່າຕົວເອງຂີ້ຄ້ານ ຕົວເອງມັກຮ້າຍ ເຫັນບໍ່? ດຽວນີ້ເຂົ້າຊິກິນກໍບໍ່ມີແລ້ວ ເອົ້າ ເຂົ້າຍັງໜ້ອຍດຽວໜຶ່ງເນາະ. ໂດຍ. ແລ້ວມື້ອື່ນນີ້ ອັນຂໍນຳສາວຕິກແດ່ເດີ ມາແບ່ງໃຫ້ແຕ່ລະຄົນແດ່ເດີ. ຍັງເປົາໜຶ່ງຍັງເຕັມຢູ່ເດີ. ເຕັມນີ້ ອ້າຍ ມື້ອື່ນເຮົາແບ່ງກັນເນາະ. ແນວນີ້ແຫຼະ ເຂົ້ານີ້ຄັນໝົດນີ້ຈຳເປັນໃດ໋. ຄັນນ້ອງຢູ່ລ້າໆ ຄັນບໍ່ກິນເຂົ້າກໍແຄ່ນແດ່ ນີ້ຢູ່ລຸກກິນເຂົ້າ. ຄັນບໍ່ເປັນຫຍັງ ບໍ່ໄດ້ຫຍັງກໍໄດ້ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳກໍໄດ້ແລ້ວນະເນາະ. ໂດຍ ໂດຍ ແມ່ນ. ສ່ຳນີ້ກໍດີໃຈແລ້ວນະ ກໍບໍ່ແມ່ນເຮັດວຽກໜັກວຽກໜາດອກ. ວຽກໜັກແທ້ເຮົາກໍເຮັດ. ຄືຈຸ ບໍ່ ອ້າຍບໍ່ຍັງຫຼາຍນະ ບໍ່ລອງລອງປົກກະຕິຄົນແຕ່ອັນນັ້ນເປັນພໍ ປໍແນ່ ພວກວ່າຂໍບໍ່ໜຶ້ງເຂົ້າຍັງ ບໍ່ລ້າງຖ້ວຍຫຍັງກະແຕ່ ຂໍແຕ່ອາບນ້ຳສະອາດ ດຽວນີ້ນະ ເຮັດແນວໃດ ຄວາມດີກໍສຸດສ່ຳນີ້ລະ. ຈິງ. ໃກ້ນີ້ລະບໍ່ມີອີກແລ້ວນ້ອງເອີຍ ເຮັດແນວໃດດຽວນີ້ ບໍ່ເຮັດຫຍັງກໍໄດ້. ມັນດີເກີນແລ້ວນີ້ນະ. ແມ່ນຖິ້ມງູຊິງເບິ່ງແມ່. ໂອ້ຍ ເວົ້າຫູຊ້າຍອອກຫູຂວາເລີຍ ຄົນອວຍສຸດແລ້ວແນວນີ້ນະ ເຮີ້ຍ ເນາະ. ເຮັດຈັ່ງໃດພວກ ຂໍເຮົາໄປອາບນ້ຳນະ. ຄືເວົ້າໃສ່ກະຕໍ່ເນາະ. ໂດຍ. ສະໄດແນວນີ້ນະ. ແພດກໍບໍ່ອາບນ້ຳ. ເຮົາສອງຄົນເຂົາເອົາກັນບໍ່? ເຮົາອີແພດກັບອັນອີຫຼີເອົາກັນບໍ່? ເປັນຜົວເມຍກັນບໍ່? ຄືຊິຄືກັນຢູ່ເນາະ ບໍ່ອາບນ້ຳນຳກັນເນາະ. ຄືກັນຢູ່. ນີ້ເຫັນບໍ່ ແມ່ເຖົ້ານະ ແມ່ເຖົ້າມີນະ ເຖົ້າບໍ່ເຖົ້ານີ້ ລາວກໍຍັງອາບນ້ຳຄູ່ມື້ຊຸມື້ ອາບຊັກເຄື່ອງ. ອາແກະນີ້ເໝັນຂະໜາດລະນີ້ ສາມມື້ບໍ່ອາບນ້ຳເນາະ. ບໍ່ ຄັນເຮັດງານກໍນ້ອງກໍບໍ່ວ່າດອກ. ຂໍແຕ່ອາບນ້ຳແມ່ນບໍ່? ຂໍແຕ່ອາບນ້ຳ. ແໜ ພວກຄວາມຜົວຮັກນະ ຜົວບໍ່ຖ້າບໍ່ເຮັດວຽກເຮັດງານ ຜົວເຮັດແທນ ແຕ່ຢາກໃຫ້ເມຍນີ້ອາບນ້ຳ ຊັກເຄື່ອງຂອງຕົວເອງຊື່ໆນະ. ມາເຮັດຊັ້ນນີ້ນີ້ ເຂົາວ່າຄົນປ່າ ໂອ້ ມີແຕ່ຢູ່ປ່າເທົ່ານັ້ນແຫຼະບໍ່ອາບນ້ຳແມ່ນບໍ່? ໂດຍ ແມ່ນ. ອັນນີ້ຕົວເອງຢູ່ບ້ານແລ້ວ ຕົວເອງກໍປັບປ່ຽນ ໂອ້ ຕົວເອງຢູ່ໃນເມືອງແລ້ວ. ຢູ່ນາຢູ່ປ່າກໍອາບ ຢູ່ບ້ານນີ້ກໍອາບ ອາບຫຍັງຫອມ ມັນແທ້ມັນກໍບໍ່ອາບຈັກເທື່ອ ເນາະ. ແມ່ນບໍ່ແມ່ນ? ໂອ້ ອີເພັດແມ່ນເນາະ. ກິນມັນກໍບໍ່ແຊບ ເນາະ. ໂອ້ ກິນເຂົ້າເໝັນກໍບໍ່ແຊບເນາະ. ແນ່ນອນ. ເໝັນຮີ ກິນ ໂອ້ ກິນຫຍັງກໍບໍ່ແຊບ. ເໝັນຮີ ກິນເຂົ້າບໍ່ແຊບ. ອັນນີ້ເດ້ ນີ້ລູກໃພ້ເກົ່ານີ້ເໝັນບໍ່? ບໍ່ ບໍ່ເໝັນຫຍັງດອກ. ບໍ່ ບໍ່ເໝັນ ອາບນ້ຳນີ້ ອາບນ້ຳບໍ່ເໝັນນີ້. ອາບນ້ຳກໍບໍ່ເໝັນ. ຄັນບໍ່ອາບນ້ຳເດ້? ອາບນ້ຳກໍບໍ່ເໝັນ. ບໍ່ເໝັນເນາະ. ເຮັດແນວໃດວະ ຮະ ໄປ ກຽມເຄື່ອງໄປອາບນ້ຳເຖາະ ໄປ. ເຄີຍໄລ່ຊິເອົາໄຟສາຍໄປຍ່ອງເອົາໄປ ຫຼືວ່າເຄີຍໄລ່ເຈ້ຍເອົາບໍ່? ບໍ່ຢາກເຈ້ຍລະ ໄປດີໆເນາະ. ພີ່ນ້ອງເອີຍ ເບິ່ງ ບ່າວນະຈະນັ່ງເບິ່ງນີ້ແຫຼະ ວ່າຊິໄປຫຼືບໍ່ໄປ ພີ່ນ້ອງເອີຍເນາະ. ເພາະວ່າແນວໃດກໍເຄີຍ ເພິ່ນກໍຂໍຄວາມຊ່ວຍເຫຼືອໃຫ້ບ່າວນຳມາເວົ້າເນາະ ແນວໃດກໍຢາກໃຫ້ໄປແຫຼະເນາະ. ວຽກນີ້ບໍ່ ດຳມືກໍບໍ່ວ່າ ດຳມືສອງມືກໍບໍ່ວ່າ. ໂອ້ຍ ອາບຄູ່ມື້ແຫຼະ ວຽກກັບການງານບໍ່ເຮັດບໍ່ຫຍັງ ຊິຢູ່ລ້າໆຊະໄດ໋. ອາບນ້ຳເດີ ໂອ້ ແຟັບສະບູກໍມີ ບໍ່ອຶດບໍ່ຢາກຫຍັງ. ຄັນນ້ຳອຶດ ນ້ຳອຶດນ້ຳກໍບໍ່ວ່າດອກ ນ້ຳກໍມີ. ແນວນັ້ນ ໂອ້ເນາະ. ໂດຍ. ສະໄດວ່າ ກໍຊິຄຶດແບບທຳມະດາຊື່ເນາະ. ໂດຍ. ຊິມີວຽກລົມເຄີຍເປັນແບບພິເສດກ່ອນກ່ຽວກັບໂຕນີ້ນະ. ໂອ້ ຕົ້ນສາດລາວ ພີ່ນ້ອງເອີຍ ນີ້ ເຮົາເວົ້ານີ້ຄືບໍ່ໄດ້ຍິນເດ້ ຄືເວົ້າຫູຊ້າຍອອກຫູຂວາຊື່ໆ. ຄັນເປັນຊະນີ້ນີ້ ໄປທ່ຽວໃນເມືອງ ໄປທາງໃດບໍ່ກ້າເອົາໄປນຳແລ້ວ ອວຍ. ໂດຍ. ໄປຍ່າງກາຍເຂົາເບິ່ງ ເຂົາມຸບດັງ ເຂົາ ຄົນປ່າມາເມືອງໃດ. ໂດຍ ແມ່ນ. ຄົນນັ້ນ ໂອ້ ເຂົາບໍ່ວ່າແຫຼະ ສາວລີຄົນງາມ ເຂົາບໍ່ເວົ້າແຫຼະ. ເຂົາວ່າຄົນຂີ້ຮ້າຍ ໂອ້ຍ ຄົນປ່າ ໂອ້ຍ ບໍ່ອາບນ້ຳ ເໝັນ. ນັ້ນແຫຼະ ເຂົາຊິເວົ້າແນວນັ້ນແຫຼະເນາະ ແມ່ນບໍ່? ເຂົາບໍ່ໄດ້ເວົ້າແຫຼະ ສາວລີຄົນງາມນະ ເຂົາບໍ່ເວົ້າແຫຼະ ເຂົາວ່າສາວລີກະແດະ ສາວລີຊົ່ວ ສາວລີບໍ່ອາບນ້ຳ ສາວລີອວຍ ເທົ່ານັ້ນເດ້ ຄັນເຮົາບໍ່ອາບນ້ຳແທ້ ເວົ້າຄວາມຈິງເດ້ເນາະ. ແມ່ນ. ເທລີ ເວົ້າຄວາມຈິງ. ໄປອາບນ້ຳໄປ ຜົວຢາກໃຫ້ອາບນ້ຳໄປ. ເອີຍ ວ່າລະຫົວອີກ ຄັນບໍ່ອາບນ້ຳກໍບໍ່ໄດ້ແຈະກໍເນາະ ຜົວບໍ່ກ້າແຈະກໍ ຕົວເອງກໍຄັນຄ້າງ ແນວນັ້ນໃດ໋. ຜູ້ອື່ນແມ້ເຂົາອາບໝົດ ບຸນຫຼອດກໍຍັງອາບ ມີແຕ່ວ່າໄປນອນອີແພດເທົ່ານັ້ນແຫຼະ. ເບິ່ງເດີ ບອກອ້າຍເດີ ຄັນມື້ນີ້ເນາະ ຄັນບໍ່ອາບເນາະ ແລ້ວບອກມື້ອື່ນ ອ້າຍຊິຈັດການໃຫ້ໄປນອນອີແພດເດີ. ໂດຍ. ເຮືອນຫຼັງນີ້ອ້າຍປຸກໃຫ້ພວກນ້ອງ ຄັນວ່າບໍ່ຟັງຄວາມອ້າຍ ອ້າຍໃຫ້ໄປນອນບ່ອນອື່ນ ຄັນຟັງຄວາມອ້າຍ ໃຫ້ນອນ ມານອນເຮືອນນີ້ ເຮືອນສະອາດເຮືອນງາມ ແລ້ວຈະເຮັດໃຫ້ມັນເໝັນບໍ່ໄດ້ ໃຫ້ໄປນອນຄູ່ກັນພຸ້ນ. ມື້ໜຶ່ງວ່າ ອ້າຍບຸນນຳ ຕິກໄດ້ຍິນບໍ່? ຕິກຈື່ນັ້ນເດ້ ເຫັນ ອ້າຍບຸນນຳ. ເອົາ ເວົ້າຄວາມຈິງເດ້ ນ້ອງເບິ່ງໄດ້ ຄັນວ່າບໍ່ອາບແທ້ໆ ມື້ອື່ນອ້າຍຊິຈັດການໃຫ້ນອນ ອ້າຍຊິໃຫ້ນອນນຳອີແພດແທ້ ນອນນຳອີແພດ. ແມ່ມີກໍບໍ່ໄປນອນນຳ. ແມ່ນແຫຼະ ແມ່ນໆ ຜູ້ໃດອາບນ້ຳແລ້ວນອນນຳຜູ້ນັ້ນ ຄັນບໍ່ອາບນ້ຳແລ້ວ ຄັນອວຍແລ້ວນອນນຳຜູ້ອວຍຫັ້ນ. ມື້ນີ້ເວົ້າຄວາມຈິງເດ້ ບໍ່ວ່າຕົວະໃດນີ້ນະ ນ້ອງຕິດຕາມເດີ. ຄັນບໍ່ອາບແລ້ວບອກອ້າຍ ມື້ອື່ນເຊົ້າໄປບອກອ້າຍ ອ້າຍວ່າ ລາວບໍ່ອາບແທ້ ລຽບຮ້ອຍ. ມື້ອື່ນພາກັນຂົນເຄື່ອງຊ່ວຍກັນໄປປະນຳອີແພດຫັ້ນ. ຄັນລາວ ໂອ້ ຄັນລາວບໍ່ມັກເຮົາເວົ້ານີ້ ລາວຈະໄປນອນຢູ່ປ່າກະເລື່ອງຂອງລາວ ເຮົາກໍບໍ່ເວົ້າ. ນອນນີ້ມັນອວຍຂີ້ດຽດ ຢູ່ນີ້ມັນເປັນບ້ານຄົນ ບ້ານຜູ້ສະອາດ. ແມ່ນບໍ່? ອ້າຍເວົ້າຖືກບໍ່? ແນວນັ້ນໃດ ແມ່ຢູ່ໝົດມື້ ຊິອາບຕອນສວຍກໍບໍ່ອາບ ຢູ່ເຮັດຫຍັງ ນອນຫຍັງ ເອົາແທ້ເອົາວ່າ ຢູ່ ມື້ໜຶ່ງກິນເຂົ້າແລ້ວກໍຊິນອນຕື່ມ ເຮັດຊະໃດເນາະ ກໍຫຍຸ້ງຂະໜາດນ້ອງເອີຍ. ພວກນ້ອງກິນເຂົ້າແລ້ວ? ຍັງ ຍັງ. ດຽວຊວນເດີ. ນ້ອງໄປຄົວ ໄປເຫັນຢູ່ຄົວກິນກ່ອນ. ໄດ້ ຊິລົມຕື່ມເດີ. ໂດຍ. ຜົວໄປຄົວກິນໃຫ້ກິນ ຕົວເອງໄປອາບນ້ຳກໍວ່າພໍດີມາກິນເຂົ້າເອີຍ. ມັກຫຼິ້ນແຕ່ໂທລະສັບນີ້ ນີ້ ມັກຫຼິ້ນໂທລະສັບນີ້ ເດຕະນາເດ້. ອ້າຍ ຕິດກົວ ແນ່ ເຫັນບໍ່ ເຂົ້າກໍຊິໝົດແລ້ວ ບໍ່ມີຮອດເງິນນີ້ ຊິໄດ້ໄປຢືມເຂົ້າເຂົາເດ້ພີ່ນ້ອງເອີຍ ຢືມເຂົ້າເຂົາກ່ອນ ເງິນຢູທູບອອກມາຈຶ່ງໄປຊຳລະເຂົາ ເກັມ ລ້າງວົງມົນກໍໄດ້ນະເນາະ ບໍ່ອາບບ່ອນອື່ນກໍໄດ້ ອາບວົງມົນກໍໄດ້ນີ້. ເອົ້າ ຜູ້ບ່າວຫຼໍ່ ຫຼືບຸນຫຼອດ ປໍ ເບິ່ງຜູ້ບ່າວຫຼໍ່ໃສ່ ນີ້ ໂອ້ ຫຼໍ່ແທ້ ຄັນແບບນີ້ຢາກໄດ້ແມ່ນບໍ່? ເອົ້າ ເອົາ ຢ່າໃຫ້ແມ່ລູກ ໄປນ້ອງ ໄປ ກຽມເຄື່ອງໄປອາບນ້ຳໄປ ຜົວຂອງກິນລະໄປ ໄປຍ່ອງໃຫ້ມາ ມາ ຊິຍ່ອງໃຫ້ໄປ. ບໍ່ລະອ້າຍ ບໍ່ໃຫ້ຍ່ອງ. ບໍ່ໃຫ້ຍ່ອງກໍໄປຜູ້ດຽວ ໂອ້ ບໍ່ໃຫ້ຍ່ອງ. ບໍ່ໃຫ້ຍ່ອງກໍໄປຜູ້ດຽວ ໂອ້ເນາະ. ເຫັນບໍ່ ເອື້ອຍວີລາວໂທມາແລ້ວນີ້ນະ. ໂອ້ ອ້າຍເບຍຊ້າງ ອ້າຍເບຍຊ້າງໂທມາແລ້ວ ເບິ່ງເດີ ຈື່ບໍ່ ອ້າຍເບຍຊ້າງກໍຊິມາຢາມກໍ ຄັນຊາວລີເບິ່ງ ເບຍ ນ້ອງ ແນ່ ໄຟສາຍຜົວເຮົານະ ເອົາໄປ ໄປຍ່ອງອາບນ້ຳ ເອົາ ໄປຍ່ອງອາບນ້ຳໄປ ຜົວເອົາໃຫ້ແລ້ວໄປ. ໄປ ຄັນແມ່ນລູກເຮົາຕີແທ້ໂອນັ້ນນີ້. ອັນນີ້ກໍຜູ້ບ່າວນີ້ນະ. ຜູ້ບ່າວເດ້ ໂອ້ ຜູ້ບ່າວເນາະ. ເອົາໄວ້ເດີ. ອ້າຍເວົ້າຄວາມຈິງເດ້ນ້ອງ ມື້ນີ້ຄັນນ້ອງບໍ່ອາບນີ້ ມື້ອື່ນອ້າຍໃຫ້ໄປນອນອີແພດກໍ ເປັນມື້ທີສີ່ແລ້ວ ບໍ່ໄຫວແລ້ວໃດ. ຮາໂລ ສ່ຽວ ສ່ຽວເບຍຊ້າງ ພີ່ນ້ອງເອີຍເນາະ ນີ້ ຈັ່ງໃດ ມຶງມາຫຼິ້ນນຳກູເດີ. ວັນທີ 27 ນະ ວັນທີ 27. ສັກຕໍ່ຊິມາຫາມຶງກໍ ແນ່ສ່ຽວ ກູຂໍຄວາມຊ່ວຍເຫຼືອນຳມຶງແດ່ ຫາມຶງບອກອັນສາວລີອາບນ້ຳແດ່ ບໍ່ໄດ້ອາບນ້ຳສີ່ມື້ແລ້ວນີ້ ເຫັນບໍ່? ໂອ້ ບໍ່ແມ່ນ ເຫັນບໍ່? ສະບາຍດີສາວລີ. ສະບາຍດີ. ຈື່ບໍ່? ເອົ້າ ຈື່ບໍ່? ແຍ່ຊ່າງ. ສະບາຍດີ. ສະບາຍດີ. ໂອ້ ສາວລີຈື່ຢູ່. ສ່ຽວ ສະບາຍດີເດີ. ບອກໃຫ້ອາບນ້ຳແມ່ ສາມມື້ ສີ່ມື້ແລ້ວບໍ່ອາບນ້ຳນະສ່ຽວ. ອາບນ້ຳເດີ ສາວລີເດີ ຈັກໜ້ອຍເບຍຊ້າງຊິໄປຢາມ. ໂດຍ ຈັກໜ້ອຍຂ້ອຍຊິໄປອາບ. ເອີ ນັ້ນ ໄປອາບເດີ. ໂອ້ ເຫັນບໍ່ສ່ຽວ ອັນ ຄັນໂຕວ່າໂຕບໍ່ມາແລ້ວ ອັນ ໂຕບໍ່ມາແລ້ວ ອັນນັ້ນ ໂຕບໍ່ມາແລ້ວ ລາວຊິບໍ່ອາບວ່າຊັ້ນ. ເອີ ແມ່ນບອກສາວລີອາບນ້ຳແລ້ວວ່າຊັ້ນ. ເຫັນບໍ່? ແນ່ ເຫັນບໍ່? ສາວລີຈື່ບໍ່? ສະບາຍດີ. ສະບາຍດີ. ຈື່ບໍ່? ຈື່ວ່າ ເດຍຊ່າງງາມ. ແນ່ ເຫັນບໍ່? ເຂົາອາບນ້ຳເຂົາກໍຜູ້ງາມເວີຍ. ແນ່ ເຫັນບໍ່? ແມ່ສ່ຽວເນາະ ແມ່ສ່ຽວມາຫຼິ້ນນ້ຳເດີ ແມ່ສ່ຽວເດີ. ອັນສ່ຽວສັກກໍຊິມາກໍ ພາກັນມານຳກັນເອົາ. ໂອ້ ໂດຍ ແນ່ ແມ່ສ່ຽວ ໂດຍ ບອກສາວລີແດ່ ໃຫ້ອາບນ້ຳແດ່ ແມ່ສ່ຽວ. ອາບນ້ຳແດ່ສາວລີ ອາບລະຫວາ? ເຈົ້າບໍ່ມາຂ້ອຍບໍ່ອາບ ເຈົ້າມາຂ້ອຍອາບ. ຂ້ອຍກໍຈັ່ງຈະອາບ. ໂດຍ. ປາກລາກແມ່ ປາກລາກແມ່ ຍ້ອນແນ່ ເອົາເສຍ. ໄປ. ແນ່ ເຫັນບໍ່? ກຽມເຄື່ອງບັດນີ້ນະ. ອາບເຮັດງາມໆ ຫອມໆ ເດີ. ເບິ່ງເຮັດວ່າ ໄປເຮີ້ ເຮັດງາມໆ. ແນ່ ເພິ່ນຊິເອົາສະຕິກເອົາຫຍັງໃຫ້ ເຫັນບໍ່? ຄັນຖືວ່ານ້ອງຊິອາບເນາະ ເພິ່ນຊິມາເດ້ ຄັນເພິ່ນມາແລ້ວ ນ້ອງອາບນ້ຳເດີ. ໂອ້. ບໍ່ອາບນີ້ ເອື້ອຍບໍ່ໄປຫາກໍ ເອື້ອຍບໍ່ໄປຢາມກໍ. ແນ່ ເຫັນບໍ່? ສາມສີ່ມື້ແລ້ວແມ່ສ່ຽວບໍ່ອາບນ້ຳນະ. ໂອ້ ເໝັນໝົດແລ້ວບໍ່ ອັນນັ້ນນະ? ເໝັນໝົດແລ້ວ ອາແກະນັ້ນ. ຜົວເດ້ ຜົວສາວລີເດ້? ຜົວສາວລີຄົວກິນແມ່ສ່ຽວ. ເອີ ຍັງຕິດຂອງກິນຫັ້ນ ເຂົ້າຕົ້ມແລ້ວ. ໂອ້ ສະບາຍເນາະ. ໂດຍ ເພິ່ນວ່າ ໂອ້ ເມຍອ້າຍເບຍຊ້າງຜູ້ງາມ ງາມແທ້ ເຂົາອາບນ້ຳແຕ່ງຕົວຕະຫຼອດເນາະ. ຕອນນີ້ຍັງງາມກໍອາບນ້ຳແຕ່ງໂຕໃຫ້ມັນງາມກໍງາມ. ໂດຍ ນັ້ນເດີແມ່ສ່ຽວ ຕັ້ງເຫຼົ້າເດີແມ່ສ່ຽວເດີ ມາຫາໄດ້ເດີ ມື້ວັນທີ 27 ເດີ ວັນສຸກໜ້າເດີ ມາຫຼິ້ນນຳເດີ. ສ່ຽວສັກກໍຊິພາກັນມາແຕ່ວັນທີ 25 ພີ້ແຫຼະ 26 ວັນທີ 26 ເອົາ ສ່ຽວສັກກໍຊິມາແຕ່ໄຊສົມບູນ ແລ້ວມາເອົາລົດຈັກຈອດຫັ້ນ ແລ້ວກໍຂຶ້ນລົດໃຫຍ່ມານຳກັນເອົາ. ເດ້ ອັນຄືບ້ານນີ້ ຊິເຕີມນ້ຳມັນຊ່ວຍດອກ. ເຂົາເຮັດ ເຂົາເຮັດເປັນຫຍັງ? ຊິເຮັດວຽກຫັ້ນວັນທີ 27 ຊິຫວາ? ໂດຍ 27 ແຕ່ເຮົາຕ້ອງມາວັນທີ 26 ພີ້ເລີຍແຫຼະ. ເຂົາເອົາ ມານອນພີ້ເລີຍ. ເຂົາກໍເອົາຂູດເປັນຫຍັງ? ວັນສຸກ ຖືກວ່າ ອັນວັນພະຫັດ ວັນພະຫັດແລ້ວສຸມາ ແລ້ວວັນສຸກແລ້ວມັນເລີ່ມງານ. ເອີ ແລງວັນພະຫັດນີ້ເຮົາເລີ່ມໄປ. ເອີ ແມ່ນ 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 ມາແລ້ວມານອນນຳເຮົາພີ້ ໃຫ້ມັນຮອດພີ້ ໃຫ້ມັນໄດ້ນອນພີ້ນະ. ຖ້າເບິ່ງເລື່ອງການເດີນທາງແລ້ວຊິ ໂອ້ຍ ຊ່ວງນີ້ນີ້ບໍ່ມີວຽກມີງານເດີ ເຮັດຫຍັງ? ເອີ ຕາຍ ຄຶດຮອດມຶງສ່ຽວ ຄຶດຮອດມຶງເວີຍ. ນີ້ແຫຼະ ເອີ ມີແຕ່ອັນນີ້ແຫຼະຊິບຸກນີ້ນະ. ເອີ ນັ້ນແຫຼະ ເອົາຕົວນັ້ນແຫຼະບຸກມາເລີຍ ເອົາສ່ຽວສັກມາແດ່ເດີ. ຈັດສັກຈຶກກໍຊື້ຟໍຈູນເນີແລ້ວເດ້. ໂອ້ ຊື້ຟໍຈູນເນີແລ້ວ ບ່າວສັກຈຶກນະ. ດີໃຈນຳ. ແມ່ ເພິ່ນຢູ່ແມ່ກູເດ້. ໂອ້ ຢູ່ໃສ? ຢູ່ວັງວຽງຫັ້ນຫວາ? ວັງວຽງນັ້ນແຫຼະ. ໂອ້ ບ່ອນເກົ່ານີ້ຕິລະ ຕົບແຕ່ງໃໝ່ຕິ? ບໍ່ ບ່ອນເກົ່າຕົວນີ້ ບ່ອນເກົ່າເດ້. ເອີ ເດ້ ແລ້ວເຂົາບໍ່ໃຫ້ເຊົ່າແລ້ວຕົວນັ້ນນະ? ເອີ ເຊົ່າແລ້ວຫວາ? ອ້າວ ຍ້າ ຍມາຢູ່ບ່ອນໃໝ່ນີ້ເດ້. ໂອ້ ເດືອນ ປີເທົ່າໃດນະ? ເຊົ່າປີເທົ່າໃດນະ? 30 ສ່ຽວ. ປີ 30 ລ້ານ. ແມ່ນລະ. ໂທ້ໆ ເອົາ ສູ້ໆ ສ່ຽວເອີຍ. ແມ່ສ່ຽວລະກໍ ອົດເຂົ້າເຊົ້າເດ້ ເນາະ. ເອີ ພາລູກພາເມຍອົດເຂົ້າເຊົ້ານີ້ ກິນແຕ່ເຂົ້າເຊົ້າເຂົ້າແລງເດ້. ເສຍຄ່າເຊົ່າເຂົາແພງ ເຮັດແນວໃດ? ເງິນເດືອນ 2 ລ້ານ 5 ທັດ. ສູ້ໆ ສ່ຽວເອີຍ. ເດີ ບອກສາລີຢາມຕື່ມເດີສ່ຽວ ເຮົາໄປອາບນ້ຳເດີ ອ້າຍເບຍຊ່າງຊິໄປຫຼິ້ນນ້ຳວ່າຊີ້. ແນ່ ສາລີເບິ່ງຫຍັງ ໄປເດີ ຄັນສາລີອາບນ້ຳ ຈັກໜ້ອຍລະອາບຫອມ. ໂດຍ ເມຍເບຍຊ່າງກໍຊິໄປ ແລ້ວຊິເອົາສະຕິກເອົາຫຍັງໄປໃຫ້. ແນ່ ອາບເດີ ບໍ່ອາບແລ້ວເພິ່ນບໍ່ມາກໍ ເພິ່ນແບບວ່າ ເພິ່ນເໝັນນະ ຄັນວ່າບໍ່ອາບນະ. ແນ່ ຖືວ່າດີໃຈແລ້ວເນາະ ອ້າຍເບຍຊ່າງຊິມາຢາມແລ້ວເນາະ. ອາບເດີ ກຽມເຄື່ອງອາບ ໄປ ໄປເລີຍ ມາ ໄປ ໄປ ໄປ. ແມ່ເຖົ້າມີຫວາ? ແມ່ນແຫຼະ ແມ່ເຖົ້າມີນີ້. ສະບາຍດີແມ່ເຖົ້າມີ. ສະບາຍດີເພິ່ນແດ່ ສະບາຍດີເພິ່ນແດ່ ສະບາຍດີ. ນົບເດີ ໂອ້. ໂອ້ ແມ່ເຖົ້າມີອາບນ້ຳແລ້ວຕິ ແມ່ເຖົ້າມີນີ້? ອາບແລ້ວ. ແມ່ເຖົ້າມີເສື້ອຄືເມຍເບຍຊ່າງ. ນ່າ ເຊັ່ນດຽວກັນເລີຍເນາະ. ແນ່ ໂອ້ ສີດຽວກັນແທ້. ເອົາບັກສັກມາເດີ ເຮົາຊິບອກບັກສັກມາ ເອົາລົດຈັກມາປະຢູ່ເຮືອນໂຕຫັ້ນ. ປ້າເຮີມສອນເອົາແມ່. ຫວາ? ໄດ້ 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 ໄດ້. ບໍ່ໄປໄດ້ທາງພູກໍລັກລະ. ບໍ່ ມຶງກໍເລີຍເອົາມັນອອກໄຊສົມບູນມາ ກໍເລີຍເຂົ້າວັງວຽງ ກໍເລີຍຈອດຫັ້ນເລີຍ. ມັນອອກໄຊສົມບູນ ມັນຈະມາທາງໃດ? ມັນຈະມາທາງນາມອນຫວາ ຫຼືວ່າມາທາງພຸ້ນ? ແມ່ນແຫຼະ ມັນທາງທີ່ໄກທີ່ສຸດຫັ້ນແຫຼະສ່ຽວ. ຄັນຊັ້ນກໍຄືມັນຂີ່ຂຶ້ນມານ້ຳຍອດຫັ້ນ ແລ້ວກະມາທາງວັງວຽງນີ້ເລີຍ. ແມ່ນແຫຼະ ແລ້ວມາເອົາລົດໄວ້ຢູ່ເຮືອນມຶງຫັ້ນ ແລ້ວກໍຂຶ້ນມານຳກັນ. ມາເບິ່ງເດ້ສ່ຽວ. ອັນນີ້ມັນບໍ່ແມ່ນຫຍັງ ມັນແມ່ນຜົນສຳເລັດຂອງອັນພວກເຮົາທີ່ລຸຍມາແຕ່ 2-3 ປີທີ່ແລ້ວເດ້ສ່ຽວ ຊ່ວຍໆກັນ. ອັນນີ້ຜົນສຳເລັດຂອງພວກເຮົາ ມາຍິນດີນຳກັນສ່ຽວ. ຂັ້ນເມືອງຂັ້ນແຂວງເຂົາກໍມາຫວາ? ມາ ໂອ້ ສູນກາງກໍມາສ່ຽວ. ມາຮອດຂັ້ນສູນກາງ ມາໝົດສ່ຽວ. ບ່າວຕຽງທອງ ແມ່ນ ບ່າວຕຽງທອງ ບ່າວຕຽງຄຳ ມາໝົດເດ້ ສາຍບຸນນະ ຢູທູບນະ. ມາເບິ່ງເອົາບຸນນຳກັນ. ເຊບຢູ່ດີຫວາ? ບໍ່ໄດ້ເຊບຕິ? ເຊບ ໂອ້ ເຊບ ເຊບ ເຊບ. ເຊບນີ້ ວົງດົນຕີຫັ້ນເອົາ 4 ລ້ານ. ໂອ້ ວົງດົນຕີ ບໍລິຫານໝົດຫວາ? ແມ່ນແຫຼະ ເຮົານີ້ແຫຼະສ່ຽວເອີຍ. ໂອ້ໂທ້ ໃຊ້ງົບປະມານກະຫຼາຍເຕີບເດ້ນີ້ນະ ຮອດ 30 ກວ່າລ້ານພຸ້ນລະນີ້. ໂຕກໍຂົນຂວາຍ ພາກສ່ວນເຂົາຊ່ວຍແດ່. ແມ່ນແຫຼະ ເຮົາກໍໄດ້ເຮັດບັດເຊີນນະ ຫາເມືອງ ເຮົາອອກນາມເມືອງ ເຮົາອອກນາມເມືອງເປັນ ແຕ່ວ່າລາຍຊື່ຫຍັງຕ່າງ ເຮົາເປັນຜູ້ສົ່ງໄປ ຫາເມືອງເປັນ ອອກຕາງໜ້າເມືອງ ແລ້ວກໍແມ່ນຫາເມືອງສົ່ງ. ມັນຈຶ່ງຈະມີບົດບາດໜ້ອຍໜຶ່ງ ກໍແມ່ນເຮົາເຮັດເຮົາສົ່ງຜູ້ດຽວ ມັນກໍຄືຊິຄືວ່າແຫຼະ ເຂົາຄົນອິດສາຢ້ານລື່ນກໍມີ. ຄັນວ່າເມືອງສົ່ງແລ້ວກໍມັນກໍຕ້ອງ ເຂົາກໍຕ້ອງເກງໃຈວ່າ ໂອ້ ເປັນວຽກເມືອງຫັ້ນນະ ແຕ່ແທ້ຈິງມັນ ແຕ່ເຮົານີ້ແຫຼະເປັນຜູ້ອອກທຶນອອກຮອນຫັ້ນນະ. ຍັງ. ເພາະວ່າກູໄປໂຮງຮຽນຊຸມື້ນີ້ນະ ແຕ່ວ່າວັນພະຫັດໄດ້ຂາດໂຮງຮຽນ. ຕອນແລງຂາດຮຽນ ວັນສຸກກໍຂາດໂຮງຮຽນ. ຄອບເຂົາເອົາສ່ຽວ ສອງມື້ພຸ້ນເດ້. ຄອບເຂົາເອົາສ່ຽວ. ມຶງໄປຮຽນຫຍັງ? ຮຽນກົດໝາຍສ່ຽວ. ໂອ້ ຈົບມາໄດ້ຮ້ອຍຕີແລ້ວຕິບາດນີ້? ຈົບມາໄດ້ຮ້ອຍເມຍຄືເກົ່າ. ດຽວນີ້ຍັງມັນສິບເອກຢູ່. ຮຽນ 3 ເດືອນສ່ຽວ ຮຽນ. ຈັບເອົາ ດຽວນີ້ຍັງມັນສິບເອກຢູ່ເນາະ. ແມ່ນໆ. ຈົບໃນວ່າທີ່ເນາະ. ເດືອນ 6 ນີ້ກໍຈະໄດ້ວ່າທີ່ແລ້ວ. ອັນນີ້ກໍເດືອນ 6 ແລ້ວສ່ຽວ ເດືອນ 7 ອີກ. ນີ້ເດືອນ 6 ອີກ. ເອົາ ດີໃຈສ່ຽວເອີຍ ມີຫຍັງກໍມາຫາເດີ ເລື່ອງນ້ຳມົກນ້ຳມັນກູກໍຊິຊ່ວຍຢູ່ດອກ. ໂອເຄ ໂອເຄ ເພາະວ່າຄືວ່າແຫຼະ ເອົາ ຊ່ວງນີ້ບໍ່ມີງານມີເດີສ່ຽວ ລຳບາກເຮົາກໍໄດ້ຊ່ວງນີ້. ແມ່ນແຫຼະ ໂອ້ ຊ່ວງເຂົ້າໜ້າຝົນແລ້ວມັນ ງານມັນກໍຄ່ອນຂ້າງຄືວ່າຫັ້ນແຫຼະສ່ຽວເອີຍ. ນັ້ນແຫຼະ ກໍຕັດສິນ ຄືຊ່ວງນັ້ນເຮົາໄປຫາເງິນໄດ້ຢູ່ ເຮົາໄປຮັບງານ ງານລະລ້ານ 2 ລ້ານຈັ່ງຊີ້ ເຮົາກໍໄປເຮັດເຮືອນນັ້ນແຫຼະ ຄືສ່ຽວເຮັດນັ້ນແຫຼະ. ເຮົາໄປເຮັດເຮືອນເຮັດເດີນ ມັນກໍຊື້ເຄື່ອງຟອກເຄື່ອງໄຟໄປປະຫັ້ນໝົດ ແລ້ວບໍ່ມີເງິນຈະເຮັດເຮືອນໃຫ້ຊ່າງໄປເຮັດບາດນີ້ນະ ປະຫັ້ນເລີຍບາດນີ້ນະ. ຫຍັງ ຊິໂທຫາຄຳສອນເດີ ຫາຄຳສອນມານຳບໍ່ ຫຼືມັນຊິມານຳບໍ່? ມຶງ ຖາມມັນແມ່ ມຶງລົງໄປ ມຶງກໍໄປຮັບເລີຍ ມັນທາງຜ່ານນະເດ້ເນາະ. ແມ່ນໆ. ແລ້ວກູຊິໂທບອກມັນເດ້ ວ່າມຶງຊິມາຮັບເອົາຊີ້ເນາະ. ສີ່ ສອງ ສາມ ສີ່ ຫ້າ ໄດ້ດອກລົດນະ ທີ່ຫ້ອງແຄັບ. ໂອ້ ດີໃຈສ່ຽວເອີຍ ດີໃຈ ດີໃຈ ບໍ່ເຫັນໜ້າເຫັນຕາກັນດົນແລ້ວແມ່ຊິ ໂອ້ ເຮົານີ້ຄືກັນເດ້ນານະ ໄປ ຄັນບໍ່ຄິດຮອດມຶງນີ້ ກູກໍຊິບໍ່ເປີດໄປຫັ້ນນະ ເພາະກູຄາຍແຮງ ແຕ່ວ່າ ແມ່ນແຫຼະ ເຮົາກໍຊິຊ່ວຍເລື່ອງນ້ຳມູກນ້ຳມັນຫັ້ນແຫຼະ ໄປກໍເຮົາກໍ ໄກເຮົາກໍສູ້ຊົນຫັ້ນແຫຼະ ຂໍແຕ່ໄປຮອດໂຕ ໂຕຊ່ວຍເຮົາກໍດີໃຈແລ້ວສ່ຽວ. ໂດຍ ໂດຍ ໂດຍສ່ຽວ. ໂຕດູແລເຮົາເດ້. ໂດຍ ໂດຍ. ຄືວ່າເຮົາ ແຕ່ລະເດືອນນີ້ກໍແມ່ນເທົ່ານັ້ນ. ໂດຍ ແລ້ວກູກໍ ຈື່ບໍ່? ຈື່ເອົາແຫຼະ ຄັນບໍ່ເອົາມັນກໍບໍ່ມີອັນເດີເດ້ສ່ຽວ. ສາຕິກກໍຈື່. ຄັນເຮົາບໍ່ເຮັດນີ້ ເຮົາກໍບໍ່ມີຄືຄົນອື່ນ. ແມ່ນແລ້ວສ່ຽວ ສູ້ໄປແລ້ວ. ເອື້ອຍອີສອນບໍ່ເຫັນຊ້ຳ. ເອື້ອຍອີສອນ ຜູ້ໃດເອື້ອຍອີສອນ? ສອນໄປພຸ້ນ. ອໍ ສູ້ໆສ່ຽວເອີຍເນາະ ຄັນກູຜ່ານພົ້ນໄປ ກູກໍຊິຊ່ວຍ ກູກໍຊິຊ່ວຍມຶງໃນຕໍ່ໜ້າກ່ອນ. ຕອນນີ້ກູກໍຍັງງົມຄືເຮົາຮູ້ນັ້ນແຫຼະສ່ຽວເອີຍເນາະ. ແລ້ວເຈີກັນເນາະສ່ຽວເນາະ. ເບິ່ງ ຝາກບອກສາວລີຕື່ມແດ່. ເອື້ອຍອີສອນມາ ອາບນ້ຳເດີ ມື້ອື່ນນີ້ຊ່າງຈະໄປຢາມ. ໂດຍ. ໄປດຽວນີ້ເລີຍວ່າສ່ຽວ. ອາບນ້ຳ ມື້ອື່ນນີ້ອີຊ່າງຈະ ກັບອັນເມຍອີຊ່າງຈະໄປ. ແນ່ ມື້ນີ້ອາບເດີ ມື້ອື່ນເໝັນເດີ ອາບໄດ໋. ຂອບໃຈສ່ຽວ ຂອບໃຈສ່ຽວຫຼາຍໆເດີສ່ຽວເດີ ຮັກແພງກັນສ່ຽວເອີຍ. ໂອເຄ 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 ບາຍບາຍສ່ຽວ. ໂອເຄ ບາຍບາຍ. ແນວນັ້ນແຫຼະນ້ອງເອີຍ ກຽມອາບນ້ຳເດີ. ຄັນບໍ່ອາບນ້ຳນີ້ ຈຸອ້າຍເບຍຊ່າງບໍ່ມາຢາມກໍ ແລ້ວມື້ອື່ນນີ້ ຄັນບໍ່ອາບແລ້ວ ອ້າຍຊິອັນນັ້ນເດ້ ຊິໃຫ້ໄປນອນອີແພດໃຫ້ກໍ ອ້າຍບໍ່ເວົ້າຫຼິ້ນເດ້ ເດີເຄີຍເດີ ເບິ່ງເດີເຄີຍ. ເພາະວ່າເພິ່ນຕົກລົງແລ້ວ ມີຈຸອ້າຍເບຍຊ່າງຊິມາຢາມແລ້ວ ເພິ່ນຊິອາບນ້ຳແລ້ວ. ເພິ່ນ ນ້ອງບໍ່ເຫັນດອກ ອ້າຍເບຍຊ່າງ ທີມງານອ້າຍມາແຕ່ວັງວຽງ. ໂດຍ ໂດຍ ໂດຍ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ຖືວ່າສຸດສ່ຳນີ້ແຫຼະ ຈະອາບກໍອາບ ບໍ່ອາບກໍຊ່າງຊິວ່າແຫຼະພີ່ນ້ອງເອີຍເນາະ. ຜູ້ໃຫຍ່ລະ ເວົ້າຫຼາຍກໍຊິວ່າ ບັງຄັບບັງຄາກັນແຫຼະ. ເຂົ້າໃຈເອົາເດີ ສາວລີເດີ. ເຂົາກໍຊິມາເດ້. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.